ປ້າ ຊຸມເຈົ້າມາເບິ່ງໝາກຫຸ່ງນີ້ກວ່າມັນຈະເປັນໝາກ ບໍ່ຄ່ອຍຕິດຫັ້ນນະ. ກໍໃຫ້ເປັນໃຫ້ໄດ້ເຢີ. ສຸດກົກສຸດປາຍ ເບິ່ງດອກມັນ. ເຫັນເຂົາເຈົ້າກິນໝາກຫຸ່ງນ້ອຍໆນີ້ຄືກັນກໍ ເຂົາເຈົ້າເອົາໄປຕົ້ມກິນກັບນ້ຳພິກວ່າຊັ້ນ. ບໍ່ຄ່ອຍມີຫຍັງເລີຍຢູ່ແຖວນີ້. ເພິ່ນປູກໝາກຟັກນີ້ມັນບໍ່ຂຶ້ນດອກ ດິນບໍ່ງາມ. ຕົ້ນກະເພົານີ້ກໍແກ່. ອັນນີ້ກໍຂຶ້ນໄດ້ກິນຕະຫຼອດ. ຜັກອີຫຸ້ມນີ້ ໃບມະລຸມ ໃບໝ່ຽງເພິ່ນເອີ້ນ. ຖ່າຍຮອບໆ. ຕຳລຶງ ຕຳລຶງ. ນີ້ຂ້າງໆກໍປະມານນີ້.